ການນຳເຂົ້າຂໍ້ມູນແບບ cross section ບາງຄົນກໍອາດຈະເຊບແບບນີ້ເນາະ ເຂົ້າໄປເລີຍນະ ແຕ່ກໍບໍ່ສາມາດ import ເຂົ້າໄປໄດ້ ຫຼືວ່າເວລາ import ເຂົ້າໄປແລ້ວມັນກໍບອກວ່າບໍ່ມີ ເຫັນບໍ່ຖືກຕ້ອງເນາະ ການ import ເຂົ້າມາ. ຫຼັງຈາກນັ້ນເຮົາເຊບ ອັນນີ້ເຮົາເຊບອອກໄປເລີຍນະ ເຮົາຂຽນຂໍ້ມູນແບບນີ້ແລ້ວ ແລ້ວເຮົາເຊບອອກໄປເລີຍນະ. ບາງເທື່ອກໍບໍ່ສາມາດເຫັນເນາະ ຄອມບາງໜ່ວຍນະ ຄອມບາງໜ່ວຍມັນກໍເຫັນ ຄືນີ້ ຕົວຢ່າງເຊບອອກມາແບບນີ້ ກໍບໍ່ສາມາດເອົາເຂົ້າໄປໄດ້ ຄອມບາງໜ່ວຍ. ແລ້ວກໍຄອມບາງໜ່ວຍກໍຂຽນຂໍ້ມູນແບບນີ້ ເຊບອອກມານີ້ກໍບໍ່ສາມາດເອົາອອກໄປໄດ້ເຊັ່ນກັນເນາະ. Save as ສົມມຸດວ່າ save as ຕົວນີ້ອອກໄປນະ ກໍບໍ່ສາມາດນຳໃຊ້ໄດ້ຄືເກົ່າເທື່ອ. ເທື່ອເພິ່ນເຊບ ລັກສະນະເຊບແບບນີ້ແລ້ວອອກໄປກໍບໍ່ສາມາດນຳໃຊ້ໄດ້ຄືເກົ່າ. ບາງກໍລະນີນະ ແຕ່ເຮົາຊິມີວິທີແກ້ອີກວິທີໜຶ່ງເນາະ ໃນກໍລະນີຊັ້ນ ເຮົາຊິລຶບຖິ້ມ. ມີວິທີແກ້ອີກວິທີໜຶ່ງ ຄືຢູ່ນີ້ເຮົາຕ້ອງມາຂຽນໃສ່ໃໝ່ວ່າ ເຄື່ອງໝາຍເທົ່າກ່ອນນະຄັບ ກໍໃສ່ນີ້ ເຄື່ອງໝາຍແລກເຂົ້າໄປ ແລ້ວກໍໃສ່ສອງຂີດນີ້ ແລ້ວກໍສະເປສບາບາດໜຶ່ງ ແລ້ວກໍສອງຂີດ ແລ້ວກໍເຄື່ອງໝາຍແລກນີ້ບາດໜຶ່ງເນາະ. ເຮົາຈະຂຽນເປັນແບບນີ້ເອົາ. ຈາກນັ້ນກໍມາກົດໃສ່ -2 ນີ້ ແລ້ວກໍ paste ລົງໄປ ແລ້ວກໍໃສ່ຕົວນີ້ເນາະ. ຈາກນັ້ນ enter enter ແລ້ວກໍທັງໝົດແມ່ນໃຫ້ຂຽນແນວນີ້ຄືກັນ. ຫຼັງຈາກນັ້ນແລ້ວກໍ ມັນກໍຄືລັກສະນະດຽວກັນເນາະກັບຕົວນັ້ນ ແຕ່ວ່າຕ່າງແຕ່ບໍ່ມີອັນເຄື່ອງໝາຍຈຸດຫັ້ນນະ. ຕ່າງແຕ່ບໍ່ມີເຄື່ອງໝາຍຈຸດນັ້ນເນາະ ກໍຄືກັນນີ້ ປະມານວ່າ ແຕ່ຕົວນີ້ມີເຄື່ອງໝາຍຈຸດນີ້ ແຕ່ຕົວນີ້ຈະບໍ່ມີເຄື່ອງໝາຍຈຸດ. ຫຼັງຈາກນັ້ນເຮົາກໍ save as ອອກໄປເນາະ save ແລ້ວແຕ່ຈະເຮັດແນວໃດກໍໄດ້ເນາະ ໃນການ save as ຫຼືວ່າຊິ copy ແບບໂຕເທື່ອກ່ອນເຮັດໃຫ້ເບິ່ງກໍໄດ້. ເຊບແບບນີ້ ຖືວ່າສຳເລັດເນາະ. ບັດນີ້ລອງມາ import ເຂົ້າດູ. ຕົວນີ້ກ່ອນຊິ import ໃນທຸກເທື່ອ ເຮົາຕ້ອງສ້າງ alignment ໃຫ້ມັນກ່ອນ. ບໍ່ສ້າງແລ້ວເປັນໄປບໍ່ໄດ້ ກໍຕ້ອງຖາມຫາຄືເກົ່າ. ຕົວນີ້ເລືອກເອົາແບບໃດກໍໄດ້. Import ເຂົ້າມາໃໝ່. Desktop desktop ໃສ່ desktop test 1.2 ເນາະ. ໂອເຄ ກົດ 5 ເບິ່ງດູ ກົດ 1 ແລ້ວກໍ enter enter select ເນາະ ອອກມາແລ້ວເນາະ ເຫັນບໍ່? ຫຼັງຈາກອອກມາແລ້ວ ເຮົາກໍໂຊບາດນີ້ ສະແດງ endpoint ເຮົາເນາະ ຫຼືວ່າປັບ show elevation ຂະໜາດນີ້ເຮົາຢາກເອົາລົງກໍໄດ້ ໃສ່ 0.5 ບໍ່ ໃຫ້ໄປ ຂະໜາດຕົວໜັງສືນີ້ຄືກັນ ຢາກເອົາລົງກໍເອົາລົງໄດ້ ໃສ່ 0.5 ບໍ່ ແຕ່ ໂອເຄ ໂອເຄເນາະ ຖືວ່າສຳເລັດເນາະ. ສ່ວນ label ຕົວນີ້ເຮົາຢາກ label ອອກມາກໍໄດ້ຄືກັນ alignment add ອອກມາ ໄປເທື່ອລະ 25 ແມັດ ບໍ່ຖືກບໍ່ຕາມນັ້ນ ກວດເບິ່ງດູເນາະ ປຶບ ໄປທຸກ 25 ແມັດເຊັ່ນເກົ່າ. ໃນກໍລະນີທີ່ວ່ານຳເຂົ້າ ການຂຽນຂໍ້ມູນຕ່າງກັນ ມັນກໍຄອມບາງໜ່ວຍອາດຈະບໍ່ຮັບ ຄອມບາງໜ່ວຍກໍຮັບເນາະ. ສຳຄັນຕົວນີ້ ເຮັດໃຫ້ຜູ້ນຳໃຊ້ບໍ່ເຂົ້າໃຈໄດ້. ໂອເຄ ສຳລັບວິດີໂອນີ້